ເພິ່ນຕິດເບັງ. ອຶບ ໂອ້ຍ ຜູ້ນີ້ກໍເຈັບຫົວ ມາເບິ່ງແມ່ເພິ່ນກໍເປັນ. ເອົ້າ ເປັນວິນບໍ່? ເຈັບຫົວ ວິນລົດບໍ່ຈັກ. ວ່າດອກຂີ່ຢູ່ເນາະ ບໍ່ໄດ້ເຄີຍ ອັນນີ້ ເຂົາບໍ່ເຄີຍຂີ່ລົດ. ເອີ ລາວບໍ່ເຄີຍລົງມາໄກເດ້ ຄ່ອຍໆໄດ້ສາລົງນະ. ນີ້ມັນໄກ. ເອົາອີເວລົງ. ເອີ ໃຄແນ່ແຕ່ແມ່ຕູ້ມານຳ. ໂຍ ຖາມໄປນຳກໍໄດ້ ບໍ່ມີຫາຍ ບໍ່ມີຫາຍດອກ ຍັງບໍ່ຫາຍ. ໄປຍ່າງ ຫາຍ່າງເອົາຜູ້ເບົາເລີຍ. ໄປຍ່ຽວ ຍ່ຽວແຮງ. ໄປ ໄປ ໄປກັບເຮົາກໍໄດ້ ໄປ. ໄປ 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 ຍ່າງແມ່ຕູ້ນຸ່ງຊິ ໄປນີ້ກໍໄດ້ນີ້. ເອົາເບິ່ງຢູ່. ເອື້ອຍລາວເປັນວິນແດ່ນະ ເບິ່ງລາວນີ້. ຢ່າ ບໍ່ມາກໍຢ່າລະເອີຍ. ລາວເປັນວິນເດ້. ລາວບໍ່ເຄີຍລົງໄປໄກ. ບໍ່ເຄີຍໄປໄກ ແມ່ໄປແລ້ວກະແລ່ນ. ແມ່ຄືວ່າລາວຂີ່ລົດ. ເອີ ແມ່ຫັ້ນໄປຮອດຕາກໍໄດ້ ບໍ່ໄດ້ວິນ ບໍ່ໄດ້ເທື່ອ. ໄປທາງໃດບັດ? ຈັກແລ້ວເຮົາ ຈັກແລ້ວ ຄົນເຮົາກໍບໍ່ຈັກ. ພຸ້ນ ໄປພຸ້ນ ຫາເພິ່ນກ່ອນ. ທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ທັງຝັ່ງລາວຝັ່ງໄທ ຫຼືວ່າຢູ່ທາງຕ່າງປະເທດເນາະ ທີ່ເຂົ້າມາເບິ່ງມາຊົມເນາະ ມາເບິ່ງມາຊົມນຳກັນພີ່ນ້ອງເອີຍເນາະ. ຄລິບຊ່ອງຢູທູບຂອງບ່າວວຽງໄຊໃຈເກີນຮ້ອຍ ພາຍາຍມາຫາໝໍ ງູກັດ ງູເປົ່າຕາເນາະພີ່ນ້ອງເນາະ. ຕອນນີ້ຍັງຢູ່ໂຮງໝໍຢູ່ພີ່ນ້ອງ ລໍຜົນຕວດເລືອດ. ບ່າວວຽງຖ່າຍເປັນຊັອດເປັນຊັອດໃຫ້ FC ເບິ່ງເນາະພີ່ນ້ອງເນາະ. ພາກັນມາເລີຍ ບໍ່ໄດ້ເອົາເຄື່ອງເອົາຂອງ ປຸບຂຶ້ນລົດ ຄິດວ່າມັນຢູ່ໃກ້ມັນມີ ແລ້ວບາດນີ້ແຫຼະກໍບໍ່ໄດ້ເອົາເຄື່ອງເອົາຂອງ ບໍ່ໄດ້ຕຽມເຄື່ອງຕຽມຂອງຫຍັງເລີຍພີ່ນ້ອງເນາະ. ແລ້ວກໍຖ່າຍຄລິບໃຫ້ພໍ່ແມ່ພີ່ນ້ອງ FC ເບິ່ງພີ່ນ້ອງເອີຍ. ແບບນີ້ກໍມີພີ່ນ້ອງເນາະ. ຈັ່ງໃດກໍຝາກເປັນກຳລັງໃຈໃຫ້ແດ່ພີ່ນ້ອງເນາະ. ເງິນຄຳກໍບໍ່ມີພີ່ນ້ອງເນາະ. ຈັ່ງໃດກໍເບິ່ງຊົມນຳກັນພີ່ນ້ອງ. ເພິ່ນຕິດເບັງ. ອຶບ ໂອ້ຍ ຜູ້ນີ້ກໍເຈັບຫົວ ມາເບິ່ງແມ່ເພິ່ນກໍເປັນ. ເອົ້າ ເປັນວິນບໍ່? ເຈັບຫົວ ວິນລົດບໍ່ຈັກ. ວ່າດອກຂີ່ຢູ່ເນາະ ບໍ່ໄດ້ເຄີຍ ອັນນີ້ ເຂົາບໍ່ເຄີຍຂີ່ລົດ. ເອີ ລາວບໍ່ເຄີຍລົງມາໄກເດ້ ຄ່ອຍໆໄດ້ສາລົງນະ. ນີ້ມັນໄກ. ເອົາອີເວລົງ. ເອີ ໃຄແນ່ແຕ່ແມ່ຕູ້ມານຳ. ໂຍ ຖາມໄປນຳກໍໄດ້ ບໍ່ມີຫາຍ ບໍ່ມີຫາຍດອກ ຍັງບໍ່ຫາຍ. ໄປຍ່າງ ຫາຍ່າງເອົາຜູ້ເບົາເລີຍ. ໄປຍ່ຽວ ຍ່ຽວແຮງ. ໄປ ໄປ ໄປກັບເຮົາກໍໄດ້ ໄປ. ໄປ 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 ຍ່າງແມ່ຕູ້ນຸ່ງຊິ ໄປນີ້ກໍໄດ້ນີ້. ເອົາເບິ່ງຢູ່. ເອື້ອຍລາວເປັນວິນແດ່ນະ ເບິ່ງລາວນີ້. ຢ່າ ບໍ່ມາກໍຢ່າລະເອີຍ. ລາວເປັນວິນເດ້. ລາວບໍ່ເຄີຍລົງໄປໄກ. ບໍ່ເຄີຍໄປໄກ ແມ່ໄປແລ້ວກະແລ່ນ. ແມ່ຄືວ່າລາວຂີ່ລົດ. ເອີ ແມ່ຫັ້ນໄປຮອດຕາກໍໄດ້ ບໍ່ໄດ້ວິນ ບໍ່ໄດ້ເທື່ອ. ໄປທາງໃດບັດ? ຈັກແລ້ວເຮົາ ຈັກແລ້ວ ຄົນເຮົາກໍບໍ່ຈັກ. ພຸ້ນ ໄປພຸ້ນ ຫາເພິ່ນກ່ອນ. ຍາຍ ຍາຍ ພີ້ ມາພີ້ ມາພີ້ ແມ່ ໄປພຸ້ນເດີເພິ່ນ ພຸ້ນ ທາງເຂົ້າພຸ້ນ ເອົາເຂົ້າມາກາຍ. ຫຼົບໄປຫຼົບມາ ເພາະວ່າເຮົາບໍ່ເຄີຍ ອັນ ແບບງູກັດຫັ້ນນະ. ໂຕນີ້ກະຫາກບໍ່ໄດ້ເຈັບບໍ່ດຽວນີ້? ປວດໃນຫິບມັນເນາະ. ປວດຫິບມັນ ຂອງແນວເຮົາອັນໃດເດ້. ອໍ ຄັນແຕ່ຕ້ອງເຫັນ ໂອ້ຍ ກໍເມື່ອຍະອັນນັ້ນ. ຫຶ? ວ່າຄັນມີຢາ ມີພຽງແຕ່ຕ້ອງເຫັນ ກໍເມື່ອລະລະ. ມາຄັດຮອດເດີ. ກໍໃຫ້ຄຸນຍາຍລາວແຂງແຮງພີ່ນ້ອງເນາະ. ຍາມເຂົ້າໄປໃນເຮົາອາດຈະບໍ່ໄດ້ຖ່າຍພີ່ນ້ອງເນາະ ຢ້ານເພິ່ນຮ້າຍເນາະ. ແລ້ວກະເບິ່ງໄປນຳກັນພີ່ນ້ອງເນາະ. ຍາກເນາະ ກັບງູຄົບນີ້ເນາະ ຕ້ອງໄດ້ມາບ່ອນພີ້ບ່ອນດຽວ. ຍ່າງຫາແພດໝໍກໍມັນເລີຍເວລາເພິ່ນແລ້ວເດ້ ມັນບໍ່ຫຼາຍຄືຕອນເຊົ້າຕອນເວັນເດ້ ມັນຄ່ຳແລ້ວ ມັນເດິກງານ. ທາງແມ່ຕູ້ກໍເຮືອນຂ້າງໆບໍ່ເຈົ້າແມ່ຕູ້? ເຈົ້າເຮືອນເຈົ້າຢູ່ຂ້າງໆເພິ່ນບໍ່? ຢູ່ຂ້າງ. ອໍ ຕາຍບໍ່ມີພຽງ. ບໍ່? ຢູ່ຜູ້ດຽວບໍ່? ຢູ່ນຳລູກ. ອໍ ຢູ່ກັບລູກ. ຜົວຊັ້ນລະເຂົາກໍຜົວເຂົາ. ຢູ່ນຳລູກຊາຍຜູ້ໜຶ່ງ ພໍໄດ້ແຕ່ໄປຫາຕັດອ້ອຍຕັດແອ້ວກິນຫັ້ນລະ. ໄປເຮັດໄຮ່ເຮັດນາຢູ່ນຳແມ່. ນັ້ນຂາວໆນີ້ ແລ້ວວ່າເປັນຊ່າງໄມ້ປູລະ ຜູກເປົ່າ ບໍ່ ໄປໂຮງໝໍ ໂຮງໝໍໂລດລະວ່າ. ຜົວແມ່ຕູ້ນີ້? ບໍ່ ຜົວອັນນັ້ນເດ້ເນາະ ອັນໃນເກດເນາະ ອັນຕາທອງຫຼ້າເນາະ. ລາວໄປໂຮງໝໍ ໂຮງໝໍ ລາວກໍຊິໄປໂຮງໝໍລາວ. ລາວບໍ່ຢາກເປົ່າ? ຈັກແຫຼະ ເຫັນຜົວລາວນະ ແມ່ນຜົວລາວເມົາ. ອໍ ກິນເຫຼົ້າເມົາ. ນີ້ພີ່ນ້ອງ ຕອນນີ້ກຳລັງຊິຕວດເລືອດແມ່ຕູ້. ແລ້ວເຮົາເມືອກະ ເຮົາກະເບິ່ງຕາມແພດໝໍແຫຼະ ແນວໃດກະເຮົາມາບ່ອນມັນສຸດເດ້. ເຮົາຊິເຮັດໄປແບບມັນທາງນັ້ນບັດ ຢ້ານວ່າມັນເປັນຫຍັງມາແລ້ວຊິໂທດກັນ. ໄປໂຮງໝໍກໍດີ ວ່າຊິວ່າແບບນີ້ອີກ. ຍັງໄຄແຕ່ວ່າຊຸມເຮົາທັນໄດ້ເມືອ ຄິດວ່າກຳລັງຊິອອກເມືອເດ້ອັນນີ້ນະ. ກຳລັງຊິອອກເມືອ ວ່າມື້ອື່ນຈັ່ງຊິເຂົ້າໄປໃໝ່. ຈັກຢາຊິຫາລົດອີກ ຫາລົດ ຍາກເດ້. ແຊບຢູ່ບໍ່ເວ້? ແຊບຢູ່ບໍ່? ດຽວກິ້ງມາທາງນີ້ນະແມ່ຕູ້ ຢ້ານເຈົ້າຕົກ ມັນຫອມ. ດຶງມາຕົວປູໄດ້ ມັນຫອມເນາະ. ຕຽງກະເພິ່ນເຮັດນ້ອຍເອົາດິ ຕຽງນ້ອຍເນາະ. ແຕ່ຜູ້ນັ້ນກະມານຳ ບັດເມົາລົດເນາະ. ເຈັບຫົວ ເຈັບຫົວ. ລາວບໍ່ສະບາຍປານໃດມື້ນີ້ເນາະ. ລາວບໍ່ໄດ້ໄປທາງໃດຈັກເທື່ອ ມັນເຄີຍໄປ. ໂດຍ ລາວບໍ່ສະບາຍ ລາວມາລົດແຮງຕື່ມຊ້ຳອີກ. ແມ່ຕັ້ງແຕ່ມາແຕ່ໄທ ຍັງບໍ່ໄປເທື່ອນະ. ບໍ່ໄດ້ໄປຈັກເທື່ອ. ໄປຮອດໄທກໍໄມ່ເມົາລົດ ເຂົາວ່າເອົາເດີຖົງຢາງ ຢ້ານມັນເຂົາເປະ ເຂົາບໍ່. ມາຄືກັນ ໄປຄືກັນ ບໍ່ເຄີຍໄປຈັກເທື່ອ ກໍໄມ່ຮັກຈັກເທື່ອ. ຄຳນັ່ງຢູ່ໃນແຮງເມົາເດ້ ຄົນບໍ່ນັ້ນ. ເຂົາວ່າຂີ່ລົດຕູ້ຢ້ານຫັກບໍ່ ຮອດບ່ອນຊິໄດ້ດອກ ຮອດຊິໄດ້ດອກ. ມີຄົນເຊື່ອວ່າຊິໄປ ກໍລູກກົງຂ້າງ ທັງມີທັງອັນແນບ ກິນນ້ຳກໍປຸ້ນແລ້ວບັດ. ຖ້າໄດ້ກິນຮອດນ້ຳ ຊ່ຳຈັກເຈົ້າກະກິນນ້ຳນະບໍ່? ກິນແລ້ວ. ອໍ ວ່າຕີເດວບໍ່ ວ່າບໍ່ແມ່ນ ວ່າໄປເບິ່ງວ່າ. ອໍ ເຈົ້າຄິດວ່າຄົນຕີກັນ? ບໍ່ ເຂົາ ຜູ້ລາວເຄີຍເມົາຫັ້ນເດ້ ບໍ່ເຖົ້າ. ອໍ ພວກນັ້ນບໍ່? ລາວ ລາວເມົາ ລາວເວົ້າ ຢ້ານນັ້ນເນາະ. ສົມມຸດເຂົາມານັ້ນແດ່ເນາະ ລາວເຄີຍເມົາເລີຍ ລາວເຄີຍເວົ້າ ຢ່າວ່າລາວຫຼົງມານະ ເຫັນເມຍລາວດຶງພໍເດ້. ໄປເບິ່ງ. ເນາະພີ່ນ້ອງ ຕອນນີ້ກະທາງໝໍເພິ່ນຢາກໃຫ້ນອນ ເພິ່ນວ່າເນາະພີ່ນ້ອງ ຢາກໃຫ້ນອນໂຮງໝໍ. ຈັ່ງວ່າຍັງປຶກສາກັນຢູ່ໝໍກັບພີ່ນ້ອງເນາະ. ຕອນນີ້ຖ້າເບິ່ງທາງອາການຂອງແມ່ຕູ້ເພິ່ນເນາະ ມາຮອດໝໍ ມາຮອດໝໍຮອດຫຍັງແລ້ວຕອນນີ້ນະພີ່ນ້ອງເອີຍ. ເຮົາມາຮອດໂຮງໝໍແລ້ວ ຖ້າວ່າເພິ່ນໃຫ້ນອນກໍຈຳເປັນອາດຈະໄດ້ນອນ ຈຳເປັນອາດຈະໄດ້ນອນ ອາດຈະເປັນມື້ອື່ນເນາະ ຈັ່ງຈະໄດ້ມາເອົາເພິ່ນພີ່ນ້ອງເອີຍເນາະ. ມີແຕ່ທາງອັນເອື້ອຍຂອງອັນແມ່ມຸດນັ້ນແຫຼະຢູ່ນີ້. ເງິນກໍບໍ່ໄດ້ມີຈັກກີບເລີຍພີ່ນ້ອງ ເງິນກໍບໍ່ມີເລີຍເນາະ ໂຕກໍບໍ່ໄດ້ມີເງິນເລີຍ. ເອົາມາ ເອົາເພິ່ນມາເລີຍໃນຕອນນັ້ນ ທາງແມ່ຕູ້ ພໍ່ຕູ້ ພໍ່ຕູ້ກໍຢູ່ຜູ້ດຽວອີກບາດນີ້ພີ່ນ້ອງເອີຍ. ຈັ່ງຊິວ່າແນວໃດ ດຽວຈະລອງໂທຫາອັນຈັກຊ່ອຍ. ຮັລໂຫຼ ຮັລໂຫຼ ໂດຍ ວ້າວ ຕອນນີ້ນະມາຮອດໂຮງໝໍແຂວງແລ້ວ. ໂດຍ ແຕ່ວ່າເພິ່ນວ່າບັກຈັກວ່າຊິໄດ້ນອນບໍ່ຈັກ. ໂດຍ ໂດຍ ເພິ່ນວ່າບາງເທື່ອອາດຈະໄດ້ນອນ ເພາະວ່າ ເພິ່ນຢ້ານພິດມັນຮຸນແຮງ ເພິ່ນຍັງຕວດ ຕອນນີ້ເພິ່ນເອົາເລືອດໄປຕວດຢູ່. ຄ່ຳໄດ້ເນາະ ຄ່ຳນອນມາຫຍັງກະມີແຕ່ວ່າໄປບອກທາງເຂົາພໍ່ຕູ້ແດ່ເດີ. ໂດຍ ໂດຍ. ໄປບອກທາງຕາເພິ່ນແດ່ ຄຳວ່ານັ້ນນະ. ເອົາອອກແລ້ວບໍ່ງູນະ? ອໍ ອອກຮຽບຮ້ອຍແລ້ວເນາະ. ບອກລາວເດີ ໄປແຈ້ງພໍ່ຕູ້ແດ່ເດີ ແຈ້ງພໍ່ຕູ້ແລ້ວ ຮອດໂຮງໝໍແລ້ວ ມີແຕ່ວ່າຟັງເບິ່ງ ຈັກຊິໄດ້ມາ ຈັກຊິໄດ້ກັບເດີ. ບາງເທື່ອອາດຈະເປັນມື້ອື່ນ ຄຳວ່ານັ້ນກະ ບາງເທື່ອນະ. ໂດຍ. ພີ່ນ້ອງເອີຍເນາະ ເຮົາກະມາຈ່າຍໃບເຮັດໃບແນ່ນອນເປັນທີ່ຮຽບຮ້ອຍ ພີ່ນ້ອງເນາະ. ຈັງຫວະເຮົາຂຶ້ນໄປເບິ່ງເທິງພຸ້ນກ່ອນ ເບິ່ງແມ່ຕູ້ກ່ອນ. ເປັນແນວໃດແມ່ຕູ້? ເປັນແນວໃດ? ແກະອັນນີ້ອອກເລີຍ. ຮະ? ແກະ ດຽວເພິ່ນຈະອອກເອງລະວ່າເນາະ. ໃຫ້ໝໍເພິ່ນໄດ້ອອກ ແມ່ນເຮົາຊິເອົາອອກແລ້ວແມ່ຕູ້ເອີຍ. ເພິ່ນຮ້າຍໄດ໋. ຊິໄດ້ນອນບໍ່ ຄືວ່າແນວໃດ? ໄດ້ນອນ. ໄດ້ນອນບໍ່? ຮັບໂທລະສັບກ່ອນໄດ້ໄໝ? ມາເອົາຢາອີກແລ້ວພີ່ນ້ອງເອີຍເນາະ ເອົາຢາໄປໃສ່ອີກແລ້ວ ຫ້ອງເບີ 7 ເພິ່ນວ່າເນາະ ເພິ່ນມາເອົາຢາ. ໃສ່ເລີຍ ນີ້ເດ້. ເອີ ໄປກວດເລີຍ. ຫຼາຍເທື່ອແຮງອີ່ຫຼີປີນີ້ເຮົາມາເນາະ. ຫຼາຍເທື່ອແຮງ ຂ້ອຍມາໂຮງໝໍແຂວງອີກ. ດຽວໄປກວດເລີຍເລື້ອຍ. ຊັ້ນສອງ. ນີ້ແຫຼະພີ່ນ້ອງເນາະ ນັ່ງລໍ ນັ່ງຖ້າຜົນຕວດເລືອດຢູ່ພີ່ນ້ອງເນາະ. ແລ່ນໄປແລ່ນມາເບິດຫຼາຍເຕີບ. ຈັ່ງໃດກໍເບິ່ງຊົມນຳກັນ FC ທີ່ເຂົ້າມາເບິ່ງມາຊົມເປັນກຳລັງໃຈໃຫ້ເດີພີ່ນ້ອງ. ຕອນນີ້ກະເປັນເວລາຢູ່ເບິ່ງ 4-6 ໂມງແລ້ວພີ່ນ້ອງເນາະ ໃກ້ 4-6 ໂມງແລ້ວ. ແນວໃດກະດຽວໃຫ້ເພິ່ນເຄຍໃສ່ຫືດໃສ່ຢາ ຕອນນີ້ໃສ່ຢາໃຫ້ແມ່ຕູ້ຢູ່. ຕອນນີ້ແມ່ຕູ້ນອນຖ້າຢູ່ຂ້າງລ່າງພຸ້ນພີ່ນ້ອງເນາະ. ຖ້າເບິ່ງຖ້າຊົມນຳກັນພີ່ນ້ອງເອີຍ ລໍຜົນຕວດເລືອດ. ຍັງລໍຜົນຕວດເລືອດຢູ່ພີ່ນ້ອງເອີຍເນາະ. ຈັ່ງໃດກະລໍເບິ່ງວ່າຊິອອກມາເປັນແບບໃດເນາະ ວ່າເລືອດ ວ່າພິດງູມັນເຂົ້າໃນເສັ້ນເລືອດບໍ່. ຕ້ອງເບິ່ງຜົນຕວດເລືອດ. ຈັ່ງໃດກະລໍເບິ່ງເນາະພີ່ນ້ອງເນາະ ແມ່ໆ FC ບ່າວວຽງຊິຖ່າຍເປັນຊັອດເປັນຊັອດ ເປັນຂັ້ນເປັນຕອນໃຫ້ໄປ. ຕອນນີ້ເຮົາກໍໄປຈ່າຍຢາເນາະ ຈ່າຍຄ່າຕວດເລືອດ ຈ່າຍຄ່າຫ້ອງນອນ ນູ້ນນັ້ນນີ້ເນາະພີ່ນ້ອງເນາະ. ຈັ່ງໃດກໍເບິ່ງຊົມນຳກັນ FC ເນາະພີ່ນ້ອງເນາະ. ຕອນນີ້ທາງໝໍເພິ່ນຢາກໃຫ້ນອນເນາະ ດຽວມັນເປັນຫຍັງມາລະມັນຊິຍາກ. ນອນໂຮງໝໍກ່ອນ ບາງເທື່ອບາງທີນະ ມື້ອື່ນເຊົ້າເນາະພີ່ນ້ອງເນາະ ມື້ອື່ນເຊົ້າລະເຮົາຊິໄດ້ຮັບເມືອເລີຍພີ່ນ້ອງເນາະ. ວ່າລົງມາຢູ່ແຖວໆນີ້ນະ ມັນຢູ່ຖິ່ນເຮົາຢູ່ແລ້ວເນາະພີ່ນ້ອງເນາະ. ແຕ່ວ່າຫ່າງຈາກບ່ອນບ່າວວຽງກໍປະມານ 40 ກວ່າກິໂລນີ້ແຫຼະ ຈາກໂຮງໝໍຕົງນີ້ເນາະພີ່ນ້ອງເນາະ. ຈັ່ງໃດກໍລໍເບິ່ງລໍຊົມນຳກັນພີ່ນ້ອງເອີຍເນາະ. ຈັ່ງໃດກໍຝາກ FC ເປັນກຳລັງໃຈໃຫ້ຄຸນຍາຍແດ່ພີ່ນ້ອງເອີຍເນາະ. ຄຸນຕາໜ້າຈະນອນຄົນດຽວຕອນແລງເນາະ ນ້ອງອ້ວນກໍນອນຢູ່ເທິງພຸ້ນພີ່ນ້ອງ. ແຕ່ບ່າວວຽງກໍເລີຍໂທບອກເພິ່ນແລ້ວເນາະ ໂທບອກທາງເຂົາຕາຈ່ອຍແລ້ວພີ່ນ້ອງເອີຍເນາະ. ຈັ່ງໃດກໍຝາກຄຸນຕາກັບໃຫ້ເພິ່ນເບິ່ງເນາະພີ່ນ້ອງເນາະ. ພີ່ນ້ອງເອີຍເນາະ ຍັງບໍ່ໄດ້ເອົາຢູ່ ຜົນຕວດເລືອດກໍນັ່ງຖ້າຈົນເມື່ອຍແລ້ວພີ່ນ້ອງເອີຍເນາະ. ມີແຕ່ວ່າເຮົາຊິຈົບຄລິບໄວ້ສ່ຳນີ້ ຖ້າວ່າຈັ່ງໃດກໍຝາກ FC ເຂົ້າມາກົດໄລກົດແຊເນາະພີ່ນ້ອງເນາະ. ຕອນນີ້ກໍມີແຕ່ທາງບ່າວວຽງກັບບ່າວບອດພີ່ນ້ອງ ຂຶ້ນມານັ່ງຖ້າຢູ່ພີ້ ບ່າວດິດຖ້າຢູ່ລົດກັບທາງເອື້ອຍເພິ່ນເນາະ. ແມ່ນ. ທາງເອື້ອຍເພິ່ນມາກໍເມົາລົດ ເປັນວິນເນາະ ເປັນວິນເປັນເມົາໄດ້ ເປັນວິນເປັນເມົາ ແລ້ວຂຶ້ນມາແລ່ນເລື່ອງກໍບໍ່ໄດ້ພີ່ນ້ອງເອີຍ. ທາງເຮົາແລ່ນກໍບໍ່ຮູ້ຈັກຊ້ຳວ່າບ້ານຢູ່ບ້ານ ນູ້ນນັ້ນນີ້ ເພິ່ນຖາມອາຍຸ ອາຍຸທາງແມ່ຕູ້ກໍບໍ່ຮູ້ ແລ້ວກໍເລີຍໃສ່ໄປແບບຄາດເດົາຄະເນການໄປ ຊື້ໄວ້ປຶ້ມສຳນອກມະນູ ບໍ່ໄດ້ເອົາມານຳ ແບບວ່າເຮົາຄິດວ່າຊິບໍ່ໄດ້ມາເຖິງຈຸດນີ້ຫັ້ນນະພີ່ນ້ອງ ຄິດວ່າຈະຢູ່ແຕ່ໂຮງໝໍອັນດົງເຫັດພີ່ນ້ອງເອີຍເນາະ. ຈັ່ງໃດກໍມີແຕ່ວ່າເປັນກຳລັງໃຈໃຫ້ ຖ້າວ່າຄວາມຄືບໜ້າຂອງແມ່ຕູ້ເພິ່ນເປັນແນວໃດນັ້ນ ດຽວເຮົາຈະແຈ້ງອີກຄລິບໜຶ່ງພີ່ນ້ອງເອີຍເນາະ. ສຳລັບຄລິບນີ້ບ່າວວຽງກໍຊິຂໍໂຕຈົບລົງໄວ້ກ່ອນເດີພໍ່ແມ່ພີ່ນ້ອງ ຖ້າວ່າຜິດພາດກັນໃດກໍຕ້ອງກາບຂໍໂທດຂໍອະໄພຫຼາຍພີ່ນ້ອງເນາະ. ກ່າວຄຳວ່າສະບາຍດີພີ່ນ້ອງເອີຍ ສຽງຈົນຢາກເລີ່ມປ່ຽນອີກແລ້ວພີ່ນ້ອງເອີຍເນາະ ສຽງແຫບອີກແລ້ວ.